ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ ແລະ ແກ້ບົດຝຶກຫັດວິຊາວິທະຍາສາດທຳມະຊາດຊັ້ນ ມ.4 ເຊິ່ງຈະພາມາແກ້ບົດຝຶກຫັດໃນບົດຂໍ້ທີ 4 ຢູ່ໃນບົດທີ 12 ຢູ່ໃນພາກຟີຊິກສາດ. ສຳລັບຂໍ້ທີ 4 ຢູ່ໃນບົດທີ 12 ນີ້ເພິ່ນວ່າ ໃຫ້ວົງຈອນໄຟຟ້າດັ່ງຮູບ 12.8 ແລະ ໃຫ້ R1 ເທົ່າ 4 ໂອມ, R2 ເທົ່າ 6 ໂອມ, ເຄື່ອງແທກໂວນ V1 ອາດຄ່າໄດ້ 2.4 ໂວນ. ຈົ່ງຊອກຫາ ຂໍ້ ກ ຄວາມຕ້ານໄຟຟ້າລວມຂອງວົງຈອນໄຟຟ້ານີ້. ຂໍ້ ຂ ຄວາມເຂັ້ມກະແສໄຟຟ້າທີ່ໄປຜ່ານເຄື່ອງຕ້ານໄຟຟ້າແຕ່ລະອັນ. ຂໍ້ ຄ ເຄື່ອງແທກໂວນ V2 ຊີ້ຈັກໂວນ. ອັນນີ້ຈະເປັນຄຳຖາມທີ່ເພິ່ນໄດ້ຖາມມາ. ຕໍ່ໄປເຮົາພາກັນໄປຂຽນບົດເລກໃຫ້ຮູ້ ແລ້ວຈຶ່ງໄປເບິ່ງຮູບທີ 12.8 ເບິ່ງວ່າເພິ່ນໃຫ້ມາເປັນແນວໃດ. ບັນດາເຄື່ອງຕ້ານດັ່ງກ່າວນີ້ ເປັນການຕໍ່ລຽນບໍ່ ຫຼືວ່າຕໍ່ຂະໜານ ຫຼືວ່າຕໍ່ປະສົມນະ, ເຮົາຈຶ່ງພາກັນໄປແກ້ນຳກັນຕື່ມອີກນະ. ແລ້ວເຮົາຮູ້ຫຍັງແດ່ຢູ່ໃນນີ້? ຮູ້ R1 R2 ເຊິ່ງ R1 ນີ້ມີຄ່າເທົ່າກັບ 4 ໂອມ, R2 ມີຄ່າເທົ່າກັບ 6 ໂອມ ແລ້ວເຄື່ອງວັດແທກ V1 ນີ້ອາດຄ່າໄດ້ 2.4 ໂວນ ໝາຍຄວາມວ່າເຮົາໄດ້ U1 ນີ້ນະ ເທົ່າກັບ 2.4 ໂວນ. ແລ້ວຂໍ້ ກ ຂໍ້ ກ ນີ້ເພິ່ນຖາມຫາຄວາມຕ້ານໄຟຟ້າລວມຂອງວົງຈອນໄຟຟ້ານີ້ນະ, ເຮົາກໍຂຽນວ່າ R ນີ້ເທົ່າກັບເທົ່າໃດ. ຂໍ້ ຂ ຄວາມເຂັ້ມກະແສໄຟຟ້າທີ່ໄປຜ່ານເຄື່ອງຕ້ານແຕ່ລະອັນ. ເຄື່ອງຕ້ານນີ້ມີແຕ່ສອງເຄື່ອງ, ແຕ່ວ່າເພິ່ນຖາມຫາຄວາມເຂັ້ມກະແສໄຟຟ້າທີ່ໄປຜ່ານເຄື່ອງຕ້ານແຕ່ລະອັນ. ໝາຍຄວາມວ່າເຮົາໄດ້ຊອກຫາ I1 ເທົ່າກັບເທົ່າໃດ ແລະ I2 ເທົ່າກັບເທົ່າໃດ. ຂໍ້ ຄ ຂໍ້ ຄ ນີ້ເພິ່ນວ່າເຄື່ອງວັດແທກໂວນ V2 ຊີ້ຈັກໂວນ, ໝາຍຄວາມວ່າເຮົາໄດ້ຊອກຫາ U2 ຫຼືວ່າຜົນລົບລະດັບໄຟຟ້າ U2 ໂຊນຂອງເຄື່ອງຕ້ານທີສອງວ່າມີຄ່າເທົ່າກັບເທົ່າໃດ. ອັນນີ້ຄືບົດເລກໃຫ້ຮູ້. ແລ້ວຕໍ່ໄປເຮົາພາກັນໄປເບິ່ງຮູບສະແດງທີ່ເພິ່ນໃຫ້ມາ, ເຊິ່ງເປັນຮູບທີ 12.8 ວ່າເປັນການຕໍ່ແນວໃດ. ນີ້ແມ່ນຮູບ 12.8 ນະ, ເຊິ່ງຮູບ 12.8 ນີ້ມີເຄື່ອງຕ້ານໄຟຟ້າສອງເຄື່ອງ ຄື R1 R2 ນີ້ຕໍ່ຂະໜານກັນ. ເຮົາມາແຕ້ມຮູບໂຕທີ່ເພິ່ນໃຫ້ມານີ້ຄືນໃໝ່ກ່ອນ, ແຕ່ວ່າຊິບໍ່ແຕ້ມໝົດທຸກຢ່າງນີ້ ເພາະວ່າຄັນເຮົາແຕ້ມຫຼາຍກໍຖືວ່າຈະເປັນການເປື້ອນ ຫຼືວ່າລາຍຕານະ. ສະນັ້ນ ຫຼັກໆຢູ່ໃນນີ້ຈະແຕ້ມເຄື່ອງຕ້ານໄຟຟ້າສອງເຄື່ອງຕໍ່ຂະໜານກັນ, ເຊິ່ງຈະໝາຍເປັນເຄື່ອງຕ້ານ R1 ຕົວນີ້ ຕໍ່ຂະໜານກັບເຄື່ອງຕ້ານ R2 ແລະ ທັງສອງນີ້ຖືວ່າຕໍ່ຂະໜານກັນ. ແລະ ຕົວນີ້ເປັນກະແສໄຟຟ້າລວມ ເຊິ່ງໝາຍເປັນ I ແລ້ວລະ ແຕ່ໃຫ້ເຂົ້າໃຈວ່າເປັນ I ລວມ. ແລ້ວກະແສໄຟຟ້າຈະແຍກຕົວເປັນສອງປີກນະ ຄືປີກທີໜຶ່ງນີ້ຈະເປັນ I1 ເຊິ່ງເອີ້ນວ່າກະແສໄຟຟ້າໄປຜ່ານເຄື່ອງຕ້ານທີໜຶ່ງ ຄື R1 ນີ້ ແລະ ປີກທີສອງນີ້ກໍຈະມີກະແສໄຟຟ້າ I2, I2 ນີ້ໄປຜ່ານ R2. ແລະ ສຳລັບໂຈດຂໍ້ນີ້ ເພິ່ນໃຫ້ເຮົາຊອກຫາຄວາມຕ້ານໄຟຟ້າລວມ ສຳລັບຂໍ້ ກ, ຂໍ້ ຂ ໃຫ້ຊອກຫາ I1 I2 ທີ່ໄປຜ່ານ R1 R2 ນີ້, ຂໍ້ ຄ ນີ້ໃຫ້ຊອກຫາຜົນລົບລະດັບໄຟຟ້າຢູ່ສອງໂຊນຂອງເຄື່ອງຕ້ານໄຟຟ້າ R2. ສະນັ້ນ ຕໍ່ໄປເຮົາພາກັນມາແກ້ຂໍ້ ກ ນີ້ກ່ອນ. ຂໍ້ ກ ຊອກ R ລວມ ຕາມສູດ ເຮົາໃຊ້ສູດຕໍ່ຂະໜານ ເຊິ່ງຈະໄດ້ໜຶ່ງສ່ວນ R ເທົ່າກັບໜຶ່ງສ່ວນ R1 ບວກໃຫ້ໜຶ່ງສ່ວນ R2 ແລ້ວແທນຄ່າເຂົ້າໄປ ຈະໄດ້ໜຶ່ງສ່ວນ R ເທົ່າກັບໜຶ່ງສ່ວນ R1 ແມ່ນ 4 ບວກໃຫ້ໜຶ່ງສ່ວນ R2 ແມ່ນ 6. ມາຮອດນີ້ ເຮົາກໍຮັກສາໜຶ່ງສ່ວນ R ນີ້ຄືນສຳລັບຝາກເບື້ອງຊ້າຍ ແລ້ວຝາກເບື້ອງຂວານີ້ ເຮົາກໍມາຄູນຂວາຍ ເຊິ່ງໄດ້ຫົກຄູນໜຶ່ງ ກໍຈະເປັນຫົກ ບວກໃຫ້ສີ່ຄູນໜຶ່ງ ກໍຈະເປັນສີ່ ສ່ວນໃຫ້ 4 ຄູນ 6 ກໍຈະໄດ້ເປັນ 24 ແລະ ຈຶ່ງເທົ່າກັບ 6 ບວກ 4 ເປັນ 10 ສ່ວນໃຫ້ 24. ສຳລັບຟາກເບື້ອງຊ້າຍ 1 ສ່ວນ R ນີ້ກໍຂຽນຄືນເປັນ 1 ສ່ວນ R ເທົ່າກັບຟາກເບື້ອງຂວານີ້ກໍເປັນ 10 ສ່ວນ 24 ເຮົາກໍຂຽນ 10 ສ່ວນ 24 ນີ້ຄືນ ແລ້ວຈຶ່ງຖອນເອົາ R ຖອນ R ຈະໄດ້ 24 ຄູນ 1 ຈະໄດ້ 24 ຄູນ 1 ສ່ວນໃຫ້ 10 24 ຄູນ 1 ກໍໄດ້ 24 ສ່ວນໃຫ້ 10 24 ສ່ວນ 10 ກໍອອກຢູ່ 2.4 ສະແດງວ່າເຮົາໄດ້ຄວາມຕ້ານໄຟຟ້າລວມ ຫຼືວ່າ R ນີ້ເທົ່າກັບ 2.4 ໂອມ. ຕໍ່ໄປຂໍ້ ຂ ຂໍ້ ຂ ນີ້ເຮົາໄປຊອກຫາ I1 ແລະ I2 ເຮົາຂຽນວ່າຊອກ I1 ຈາກ ຢາກໄດ້ I1 ກໍໃຊ້ສູດ I1 ເທົ່າກັບ U1 ສ່ວນໃຫ້ R1. ບັດນີ້ U1 ຮູ້ແລ້ວບໍ່? U1 ແມ່ນ 2.4 ໂວນ ເຮົາກໍໄດ້ 2.4 ສ່ວນໃຫ້ R1 R1 ແມ່ນເທົ່າໃດ? R1 ແມ່ນ 4 ເຮົາກໍຂຽນ 4 ໃສ່. ມາຮອດນີ້ 2.4 ຫານ 4 ໄດ້ເທົ່າໃດ? 2.4 ນີ້ເຮົາສາມາດຂຽນເປັນ 24 ຄູນ 10 ກຳລັງລົບ 1 ສ່ວນໃຫ້ 4 ແລະ ເທົ່າກັບ 24 ຫານ 4 ໄດ້ 6 ຄູນໃຫ້ 10 ກຳລັງລົບ 1 6 ຄູນ 10 ກຳລັງລົບ 1 ກໍຈະໄດ້ 0.6 ສະແດງວ່າເຮົາໄດ້ I1 ເທົ່າກັບ 0.6 ອຳແປ. ແລ້ວໄປຊອກຫາ I2 I2 ນີ້ເຮົາກໍຂຽນວ່າຊອກ I2 ຈາກ I2 ເທົ່າກັບ U2 ສ່ວນໃຫ້ R2. ບັດນີ້ U2 ຮູ້ບໍ່? U2 ນີ້ຍັງບໍ່ຮູ້ ຮູ້ແຕ່ U1 ແຕ່ວ່າໃຫ້ນັກຮຽນເຮົາເຂົ້າໃຈ ແລະ ຈື່ເອົາໄວ້ ເນື່ອງໃນບົດຮຽນເພິ່ນກໍໄດ້ສະເໜີມາແລ້ວວ່າ ວົງຈອນໄຟຟ້າຕໍ່ຂະໜານກັນ ຈະມີ U ລວມເທົ່າກັບ U1 ເທົ່າກັບ U2 ນະ. ສະນັ້ນ ຜົນດີຮູບທີ່ເພິ່ນໃຫ້ມານີ້ ແມ່ນເຄື່ອງຕ້ານໄຟຟ້າສອງເຄື່ອງຕໍ່ຂະໜານກັນ ສະແດງວ່າເຮົາໄດ້ U1 ເທົ່າກັບ U2 ເທົ່າກັບ 2.4 ໂວນນະ. ມາຮອດນີ້ ເຮົາກໍຂຽນຄຳອະທິບາຍນິດໜຶ່ງວ່າ ເຊິ່ງວ່າ U1 ເທົ່າກັບ U2 ຖ້າ U1 ເທົ່າ U2 ແລ້ວ ເຮົາຮູ້ U1 ເທົ່າກັບ 2.4 U2 ກໍຕ້ອງເທົ່າກັບ 2.4 ເອົາ 2.4 ມາແທນໃສ່ບ່ອນ U2 ນັ້ນ ເຮົາຈະໄດ້ເປັນ I2 ເທົ່າກັບ 2.4 ຫານໃຫ້ R2 R2 ແມ່ນເທົ່າໃດ? R2 ແມ່ນ 6 ນະ. ເຮົາເບິ່ງຢູ່ນີ້ R2 ແມ່ນ 6 ໂອມ ເຮົາກໍສ່ວນໃຫ້ 6 ຈະໄດ້ເທົ່າໃດ? 2.4 ສ່ວນ 6 ຈະໄດ້ຢູ່ 0.4 ສະແດງວ່າເຮົາໄດ້ I2 ນີ້ເທົ່າກັບ 0.4 ອຳແປ. ອັນນີ້ແມ່ນຂໍ້ ຂ ແລະ ຕໍ່ໄປຂໍ້ ຄ ຂໍ້ ຄ ນີ້ ເຮົາກໍຂຽນວ່າ ຊອກ U2 U2 ນີ້ເຮົາເອົາເງື່ອນໄຂບ່ອນເຮົາຂຽນເຊິ່ງວ່ານີ້ມາເວົ້າກໍໄດ້ນະ ເພາະວ່າວົງຈອນດັ່ງກ່າວນີ້ເປັນວົງຈອນໄຟຟ້າທີ່ຕໍ່ຂະໜານກັນແລ້ວ ເຮົາຈະໄດ້ U ລວມເທົ່າກັບ U1 ເທົ່າກັບ U2 ຫຼືວ່າເຮົາບໍ່ໃຊ້ເງື່ອນໄຂຕົວນີ້ມາ ເຮົາຈະໄປຊອກ U2 ຈາກກົດເກນໂອມກໍໄດ້ເນາະ ຈາກ I ເທົ່າກັບ U ສ່ວນ R ແລ້ວຈຶ່ງຂຽນຕໍ່ໄປວ່າໄດ້ I2 ເທົ່າກັບ U2 ສ່ວນ R2 ແຕ່ວ່າຢາກໄດ້ U2 ກໍຖອນເອົາ U2 ເທົ່າກັບ I2 ຄູນ R2 ຈະໄດ້ I2 ຄູນໃຫ້ R2 ແລ້ວຈຶ່ງແທນຄ່າເຂົ້າໄປ ຊຶ່ງເຮົາຈະໄດ້ U2 ເທົ່າກັບ I2 ແມ່ນເທົ່າໃດ? I2 ແມ່ນເທົ່າກັບ 0.4 ນະ 0.4 ຄູນໃຫ້ R2 R2 ນີ້ມີຄ່າເທົ່າກັບເທົ່າໃດ? R2 ເທົ່າກັບ 6 ໂອມນະ. ະນັ້ນເຮົາກໍແທນຫົກເຂົ້າມາ ຈະໄດ້ 0.4 ຄູນໃຫ້ຫົກ ຈະໄດ້ 2.4 ໂວນນະ. ແລະ ຖືວ່າເນື້ອໃນບົດຮຽນຢູ່ໃນຂໍ້ທີສີ່ນີ້ ກໍຖືວ່າໝົດສ່ຳນີ້.